ເນາະ ພີ່ນ້ອງເອີຍ ຫຼັງຈາກທີ່ວ່າຍໍເສົາທີສອງຂຶ້ນແລ້ວເນາະ ກະຊິເຮັດອັນຄ້ຳຄືເກົ່າ ພີ່ນ້ອງເອີຍ ເຮັດຈ້າຍຄ້ຳຄືເກົ່າເນາະ. ໂອ້ ນີ້ ຕອກຕະປູ ແຕ່ຢູ່ເຮືອນຫຼັງເກົ່າ ແລ້ວກໍຕູ້ໂຈ້ຍ ພີ່ນ້ອງເອີຍ. ເນາະ ພີ່ນ້ອງເອີຍ ຈັບອີກ ຈັບອີກ ເອົາໃຫ້ເຄິ່ງກາງເດີ. ສາມັກຄີກັນເດ ເສົານີ້ເນາະ. ສາມັກຄີ ເປັນລົດຕິວມາ ຈຳມານີ້ ເອົາອີກເສົານີ້ຖືວ່າເສົາສຳເລັດ ເສົາສຳເລັດເນາະ ເສົາສຸດທ້າຍເນາະ. ໂອ້ ພີ່ນ້ອງເອີຍເນາະ. ປຸບ ປຸບ ຍໍ ຍໍ. ນີ້ຍັງ ເນາະ ພີ່ນ້ອງເອີຍ ຫຼັງຈາກທີ່ວ່າຍໍເສົາທີສອງຂຶ້ນແລ້ວເນາະ ກະຊິເຮັດອັນຄ້ຳຄືເກົ່າ ພີ່ນ້ອງເອີຍ ເຮັດຈ້າຍຄ້ຳຄືເກົ່າເນາະ. ໂອ້ ນີ້ ຕອກຕະປູ ແຕ່ຢູ່ເຮືອນຫຼັງເກົ່າ ສະແດງວ່າ ເງິນເຈົ້າບໍ່? ເງິນເຈົ້າເອງບໍ່? ເງິນເກັບນະ ເງິນເກັບ ເງິນຢວນ ຕອນຝົນຕົກນະ ເກັບໃນກອງຂີ້ຄວາຍເລີຍ. ອໍ ເອົ້າ ເງິນຄ້ຳເງິນຄູນຕົວຄືບໍ່ເກັບໄວ້ລະ? ມັນກະໃຫ້ມັນຄ້ຳ. ໂອ້ ແມ່ນໆໆ ເພິ່ນເລີຍອະນະ. ໂອ້ ໂດຍໆໆ ດີແຫຼະ ແມ່ນແຫຼະ ແຮ່ງຄ້ຳຄູນແຫຼະເນາະ ແຮ່ງຄ້ຳຄູນໄດ້ໃສ່ໄວ້ຫັ້ນເລີຍ. ໃຫ້ຕິດເສົາເນາະ ເສົາໄວ້ເລີຍ ສ່ວນລູກສ່ວນຫຼານເນາະ. ແມ່ນຢູ່ ຖ້າເກີດວ່າຫຼາຍຮ້ອຍປີໄປນີ້ ຊິເປັນເງິນປະຫວັດສາດເລີຍເດ້ຕົວນັ້ນເນາະ. ພີ່ນ້ອງເອີຍ ສ່ວນຫຼາຍເຂົາເຈົ້າຮູ້ວ່າ ໂອ້ຍ ເຂົາເຈົ້າຊິຮູ້ວ່າຂຸດເອົາບໍ່ ເງິນຢວນຊັ້ນເນາະ ເງິນນ້ອງເອີຍ ເງິນອັນ ໃສ່ເງິນອັນ ໄປກໍໃຫ້ໄດ້ເງິນຕະຫຼອດ. ສາທຸແລ້ວເນາະ ຄືຊິໄດ້ເງິນຢູ່ດອກ ເຂົາຊື້ເລກປະຈຳ ຊິຖືກເລກຢູ່ ພີ່ນ້ອງເອີຍ ກ້າວ່າ ເພິ່ນໃສ່ ນີ້ ກະຊິອັນເສັດເປັນທີ່ຮຽບຮ້ອຍແລ້ວ ອັນເສົາທີສອງເນາະ. ແມ່ນ ຕໍ່ໄປກະຊິເສົາເອກ ອັນນີ້ຄືເສົາເນັ້ນເສົາຫຼັກເສົາໂທນີ້ແຫຼະເນາະ. ເສົາຕໍ່ໄປເຮົາກໍຄ່ອຍເນາະ ຂຶ້ນເນາະ. ແມ່ນໆໆ ໃຫ້ທາງຊ່າງເພິ່ນ ໃຫ້ຈັດລະບຽບດີໆ ໂດຍ ຈັ່ງຍໍຂຶ້ນໄປບັດນີ້. ສີ່ຕົ້ນ ສີ່ນີ້ ສີ່ໄມ້ນີ້ແມ່ນບໍ່ຕ້ອງຢ້ານຫຍັງເລີຍເນາະ. ແມ່ນໆໆ ໂອ້ ບໍ່ເປັນຫຍັງດອກນີ້ ຈັບຍັງແໜ້ນຕຶງເລີຍນີ້. ພີ່ນ້ອງເອີຍ ທີ່ຜ່ານມາທີ່ບໍ່ແສນຍໍບໍ່ໄດ້ແບບຊີ້ນະ ນະ ມັນກໍເປັນສູດໃຜສູດມັນເດ້. ຂຶ້ນ ແມ່ນ ອັນນີ້ເຮົາເຮັດ ອັນນີ້ຄືເພິ່ນ ອັນນີ້ຮຽບຮ້ອຍ ຄວາມປອດໄພ ຄືຜ່ານມານະຍັງບໍ່ມີຄວາມປອດໄພ. ອັນນີ້ຄືແບບເພິ່ນແບບວ່າອັນຊານສະຫຼາດເນາະ ເພິ່ນເຮັດຕົວນີ້ໄວ້ເນາະ ແລ້ວຄ້າຍໆຄືວ່າເຮັດຂອບມັນໄວ້ ແລ້ວກໍເຮັດໄມ້ຈ້າຍ ເຂົາເອີ້ນຈ້າຍຄ້ຳໄວ້ຢ່າງແບບແໜ້ນໜາເນາະ. ຖືວ່າສຸດຍອດເດ້ເພິ່ນເຮັດ ເຮົາກໍເຄີຍເຫັນຄັ້ງແລກເດ້. ແມ່ນ ສະແດງວ່າຊຸມເພິ່ນສະຫຼາດກວ່າຊຸມເຮົາເດ້ນີ້ ສະຫຼາດກວ່າບ່ອນອື່ນເດ້ນີ້ເນາະ. ເຮັດນີ້ແບບ ໂອ້ ເພິ່ນເປັນຊ່າງເນາະ ເຮົາບໍ່ໄດ້ເປັນຊ່າງ. ອັນຕອນຍໍເຮືອນເຮົາກໍຍັງບໍ່ໄດ້ຄິດເດີ ຈະເອົາລົດໄຖຍໍໄປແບບຊັ້ນນະ. ເຮົາຄິດວ່າໃຊ້ໄມ້ແລ້ວກໍຫາມໄປເລີຍ. ຫາມໄວ້ເນາະ. ແມ່ນ ອັນນີ້ໃຊ້ລົດໄຖ ໂອ້ ແບບບໍ່ຕ້ອງ ບໍ່ອອກເຫື່ອອອກແຮງຫຼາຍ. ສະແດງວ່າບ້ານນີ້ ບ້ານຕຸ້ຍໂຈ້ຍມີຄົນສະຫຼາດຫຼາຍເດ້ນີ້ເນາະ. ຄັກອີ່ຫຼີພີ່ນ້ອງເອີຍ ເພິ່ນເຮັດສຸດຍອດ ສຸດຍອດ. ເສົາທີສອງກໍໃກ້ຊິເສັດແລ້ວພີ່ນ້ອງເອີຍ. ໂອເຄ ເອົາເນາະທຸກຄົນ ມື້ນີ້ກະເປັນມື້ເລີກງາມຍາມດີຂອງລຸງໂຈ້ຍແຫຼະພີ່ນ້ອງເອີຍ. ກະບໍ່ມີຫຍັງຫຼາຍພີ່ນ້ອງເອີຍ ເວລາກະໄດ້ແຕ່ຄຳອວຍໄຊໃຫ້ພອນເພິ່ນພີ່ນ້ອງເອີຍ. ມີແຕ່ຄວາມສຸກຄວາມຈະເລີນພີ່ນ້ອງເອີຍ ຄ້າຂາຍຫງາຍມື ຫຼືວ່າລ່ຳລວຍພີ່ນ້ອງ ເງິນທອງໃຫ້ຢູ່ຊຸ່ມກິນເຢັນພີ່ນ້ອງເອີຍ ເຮືອນຊານເພິ່ນເນາະ. ເປັນມື້ເລີກງາມຍາມດີພີ່ນ້ອງເອີຍ. ເອົາ ຄລິບນີ້ກໍບໍ່ມີຫຍັງຫຼາຍເນາະພີ່ນ້ອງເນາະ ວ່າລາກໍຊິໄດ້ຈົບກ່ອນພີ່ນ້ອງເອີຍ ມີທຸລະຈະຕ້ອງໄປ ຈັກໜ້ອຍຊິໄດ້ເດີນທາງກັບກ່ອນພີ່ນ້ອງເອີຍ. ກໍມີແຕ່ຄຳຄູນນຳອັນຕູ້ໂຈ້ຍ ກໍເປັນເຂົ້າເປັນຂອງເລັກໆນ້ອຍໆ ພີ່ນ້ອງເອີຍ. ເອົ້າ ບໍ່ເປັນຫຍັງພີ່ນ້ອງເອີຍ ພໍ້ກັນໃໝ່ຄລິບໜ້າເນາະ. ບາຍບາຍ. ນ້ອງອາເບີຍກໍຊິໄດ້ມາຊ່ອຍວຽກຊ່ອຍງານທາງອັນນ້ອງສາຍຝົນ ແລ້ວກໍເຮືອນຕູ້ໂຈຍພີ່ນ້ອງເອີຍ. ໃກ້ໆກັນເດີ. ເນາະ ພີ່ນ້ອງເອີຍ. ເອົາອີກ ຈັບອີກເນາະ ໃຫ້ເຄິ່ງກາງເດີ. ເອົາ ສາມັກຄີກັນເດ ເສົານີ້ເນາະ. ສາມັກຄີ ເອົາຕິວມາ. ຈຳໜ້ານີ້ ເອົາອີກເສົານີ້ຖືວ່າສຳເລັດ ເສົາສຳເລັດເນາະ ເສົາສຸດທ້າຍພີ່ນ້ອງເອີຍ. ເອົາ ໂອ້ ພີ່ນ້ອງເອີຍເນາະ. ປຶບ ປຶບ ຍໍ ຍໍ. ນີ້ ໂອ້ ເສົາຄ້ຳເສົາຄູນໄດ້ສຸດທ້າຍເນາະ. ເປັນເສົາຢູ່ເຢັນເປັນສຸກ. ເອົາ ສະບາຍດີ ສະບາຍດີ ສະບາຍດີເນາະ. ເດ້ ບາດນີ້ຄືໃສ່ໝວກກັນນັອກລະບາດນີ້? ໂອ້ຍ ຈັກໜ້ອຍກໍຊິໄດ້ກັບແຫຼະ. ເອົາ ເອົາເວີຍ ເອົາເວີຍ ຕອນນີ້ສະບາຍດີ. ເພິ່ນບໍ່ສະບາຍ ເປັນໄຂ້ ເປັນໄຂ້ແລ້ວ. ເປັນໄຂ້ແລ້ວ. ເອົາ ເອີ ຢາບໍ່ແຊນມີຢູ່ ມີເນາະ. ເປັນໄຂ້ແຮງບໍ່? ເອົາ ໄປສອບຖາມເພິ່ນເບິ່ງດູຫາ ເປັນແນວໃດ? ກິນຢາແລ້ວບໍ່ເນາະ? ຍັງບໍ່ໄດ້ກິນຢາຢູ່. ຮູ້ສຶກວ່າເປັນໄຂ້ບໍ່? ເປັນໄຂ້ ບໍ່ສະບາຍ ນອນແຕ່ເຊົ້າເລີຍ. ມາຍໍເສົາແລ້ວກໍເຊົາສອງສາມເທື່ອ ແລ້ວກໍໄປໄຂ້ປວດຫົວແຮງ ກໍໄປນອນອີກເສົາໜຶ່ງ. ມີຢູ່ຢາ ໄປນອນອີກອັນໜຶ່ງ. ຊິເອົາຢາມາໃຫ້ກິນ. ພີ່ນ້ອງເອີຍ ພີ່ນ້ອງເອີຍ ທາງອາເວີຍກໍເປັນໄຂ້ແດ່. ເມື່ອໃດຊິເມືອພຸ້ນ ເມືອໃສນີ້ນະ? ຊິພາເພິ່ນໄປເມືອບ້ານຫັ້ນແຫຼະ. ບ້ານ. ເພາະວ່າອັນເພິ່ນເປັນໄຂ້ເປັນຫຍັງນຳແດ່ເນາະ. ພາພັກຜ່ອນກ່ອນເນາະ. ພັກຜ່ອນ ພາເພິ່ນໄປພັກຜ່ອນກ່ອນ ຫຼືແນວໃດເນາະ. ເອົາ ບໍ່ເປັນຫຍັງ ຜູ້ໃດດຽວມີໂອກາດ ບ່າວແສນຊິເຂົ້າໄປ. ບ່າວແສນກໍເຂົ້າໄປເດີ. ໂດຍ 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 ດີແຫຼະ ດີແຫຼະ ເຂົ້າໄປ ເຂົ້າໄປ ເພາະວ່າເຮົາກໍຊິໄປອັນສອບຖາມອັນທີ່ ເລື່ອງທີ່ເລື່ອງທາງໃຫ້ເພິ່ນນຳເນາະ ແລ້ວກໍໄປເບິ່ງອັນເຮືອນເບິ່ງຊານ ເບິ່ງອັນທາງ ມັນມີຫຼາຍເຂດຢູ່ຂອງບ່າວຫຼ້າກໍເນາະ ຊິໄດ້ໄປເບິ່ງເຂດທາງອັນບ່າວໃບນຳແດ່. ໂດຍ ໂດຍ ແລ້ວກໍໄປຖາມທີ່ທາງໃຫ້ອັນນີ້ໃຫ້ມັນຮຽບຮ້ອຍກ່ອນເດີບ່າວແສນ. ໂອເຄ ໂອເຄ ບໍ່ເປັນຫຍັງ ຜູ້ໃດດຽວແກ້ວຽກ ຫຼືວ່າຈັດແຈງເບິ່ງນຳເພິ່ນກ່ອນຫັ້ນນະ. ໂດຍ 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 ເອົາ ເພິ່ນເທໂຄງເທຄານອີ່ຫຍັງຮຽບຮ້ອຍ. ໂດຍ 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 ມີໂອກາດນີ້ວ່າຈະເຂົ້າໄປ. ແມ່ນ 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 ຄວາມຍິນດີນຳນ້ອງເພິ່ນ. ໄດ້ຊື່ທີ່ ມື້ໃດເນາະ? ກໍຊິເປັນປານອັນ ອີກປະມານສອງສາມມື້ນີ້ແຫຼະ ເພາະວ່າອັນທາງເພິ່ນ ທາງເຈົ້າຂອງທີ່ຫັ້ນກໍມີວຽກມີງານດອງຫຼາຍຊ່ວງນີ້ ເພິ່ນວ່າບໍ່ຄ່ອຍໄດ້ວ່າງດອກ ເພິ່ນເວົ້ານະ. ແລ້ວກໍເຮົາກໍເລື່ອນໄປມື້ໃໝ່ ເພາະວ່າທາງບ່າວຫຼ້າກໍຕ້ອງ ມື້ອື່ນນີ້ຊິໄປອັນຍໍເສົາຂອງບ້ານປ້າໃບ. ຍໍເສົາແລ້ວກໍເຮັດຢູ່ເຮັດກິນຫັ້ນ ເຮັດຍໍເຮືອນເພິ່ນເດ້. ໂດຍ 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 ຍໍເຮືອນທາງບ້ານປ້າໃບກໍມື້ຮື. ບໍ່ໄດ້ ເຮົາສະດວກມື້ໃດກໍຈັ່ງຊື້ເນາະ. ແມ່ນ ເຮົາສະດວກກ່ອນ ແລ້ວກໍທາງອັນ ພ້ອມພຽງກັນ ແລ້ວກໍຈັ່ງ ພ້ອມພຽງກັນ. ແມ່ນ ກໍຊິໂທຫາບ່າວແສນຢູ່ດອກ ກໍຊິເຂົ້າໄປເດີ. ໂດຍ ໄດ້ ດຽວເຂົ້າໄປຮອດໃສກ່ອນ ໃນບໍ່? ໃນ ມີຫຍັງກໍມື້ໜ້າພຸ້ນແຫຼະ ຈັ່ງໄດ້ໂທຫາກັນເນາະ. ໂອເຄ ໂອເຄ ເຮົາຈະໄດ້ລົມງານກັນພີ່ນ້ອງເອີຍ. ແລ້ວຊິເຂົ້າໄປສະແດງຄວາມຍິນດີນຳນ້ອງເພິ່ນ. ແມ່ນໆໆໆ ເອົາ ຈັ່ງໃດກໍຄືຕອນນີ້ເພິ່ນບໍ່ສະບາຍພີ່ນ້ອງເອີຍ ຊິພາໄປຫາໝູຫາໝໍກ່ອນ. ບາງເທື່ອກໍຊິເອົາໄປອັນໄປກິນຢາ ກັບບ່າວແສນມີຢາຖ້າກໍໃຫ້ກິນກ່ອນກໍໄດ້. ເອົາ ເປັນຊຶມໆເສົ້າໆ ພີ່ນ້ອງເອີຍ. ເປັນບໍ່ຊື່ນໄດ້ພີ່ນ້ອງເອີຍ. ນີ້ຄືພໍ່ນ້ອງບໍ່ໄດ້ເປັນແບບນີ້. ແມ່ນຢູ່ ເພາະວ່າບໍ່ສະບາຍເນາະ. ແລ້ວຊິເຮັດຈັ່ງໃດ? ເອົ້າ ຈັ່ງໃດກໍສະແດງຄວາມຍິນດີກັບອັນທາງຕູ້ໂຈ້ຍເນາະ. ເສັດແລ້ວກໍເຮົາກໍຈະໄດ້ເດີນທາງກັບເດີ ພີ່ນ້ອງເອີຍ. ເອົາ ໂດຍ ຂອບໃຈບ່າວແສນເດີ. ຂອບໃຈທີ່ວ່າເຮັດເຮືອນເຮັດຊານໃຫ້ທາງອັນຕູ້ໂຈ້ຍ ເຮົາກໍດີໃຈ ດີໃຈແທນເນາະ. ແລະຕິດຕາມເບິ່ງນຳກັນບໍ່ຫຼາຍ. ໂດຍ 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 ເອົາ ຖ້າວ່າມີງົບຫຼືວ່າສົມທົບຫຍັງກັນຊ່ອຍກໍຊ່ອຍກັນໄປຫັ້ນນະ. ອໍ ໄດ້ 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 ໂດຍ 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 ຍິນດີ ຍິນດີ. ເອົາ ພີ່ນ້ອງເອີຍ ຄລິບນີ້ກໍບໍ່ມີຫຍັງຫຼາຍ ດຽວເຮົາຈະໄປສອບຖາມເພິ່ນເລັກໆນ້ອຍໆວ່າເປັນແນວໃດແດ່ອາການເນາະ. ເອົາ ບ່າວແສນກໍເອົາຢາໃຫ້ເພິ່ນກິນນຳ. ເອົາ ແມ່ນເນາະ ນັ່ງໂສກນັ່ງເສົ້າຢູ່ ເອົາເວີຍກະພີ່ນ້ອງເອີຍ. ເອົາ ກັບມື້ນີ້ກະຊວນເພິ່ນມາຊ່ອຍສາຍຝົນຫັ້ນແຫຼະເນາະ. ບ່າວບຸນຊ່ວຍ ເປັນແນວໃດອາການ ເຈັບຫົວແຮງບໍ່? ຫຶ ແບບໃດ ບໍ່ກຶກບໍ່ກັກ? ຍັງເມື່ອຍຢູ່. ຍັງເມື່ອຍບໍ່? ວິນຫົວບໍ່ນີ້? ວິນຫົວບໍ່? ຫຶ ນອນ. ເອົາ ພີ່ນ້ອງເອີຍ ແຕ່ບໍ່ຄ່ອຍສະບາຍເນາະ. ໂດຍ. ນອນເດິກຢູ່ບໍ່? ກໍບໍ່ໄດ້ເດິກດອກເນາະ. ໂດຍ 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 ເອົ້າ ພີ່ນ້ອງເອີຍ ທາງອາເບີຍກໍບໍ່ສະບາຍ ພີ່ນ້ອງເອີຍ ກໍຊິໄດ້ພາໄປຫາໝໍ ເພາະວ່າທາງບ່າວຫຼ້າກໍມີຢາກິນຢູ່ນີ້ ຢາກໍຊື້ຕຽມໄວ້ຢູ່ ພີ່ນ້ອງເອີຍ. ແລ້ວກໍບ່າວແສນກໍຊິໃຫ້ຢາອີກ ດຽວຊິເອົາຢາໃຫ້ເພິ່ນກ່ອນ. ໄປກິນຢາ ເອົາບໍ່ຢາ? ດຽວຊິພາໄປກິນເຂົ້າກ່ອນ ພີ່ນ້ອງເອີຍ. ດຽວຊິຈັດຢາໃຫ້ເພິ່ນກ່ອນ. ຄົນ ບ່າວຫຼ້າກໍຊິໃຫ້ເພິ່ນຊຸດໜຶ່ງ ຊຸດດີໄຂ້ ມີເປັນໄອນຳບໍ່? ເປັນໄອເນາະ. ເອົາ ກິນເລີຍຕອນນີ້ກໍໄດ້ ເອົາ. ກິນໝົດເລີຍບໍ່? ບໍ່ໄດ້ ເອົາ ຊິຈັດໃຫ້ເດີ. ນີ້ພໍດີບ່າວຫຼ້າຊື້ມາພໍດີເລີຍພີ່ນ້ອງເອີຍ ເຫັນເພິ່ນເປັນບໍ່ສະບາຍນີ້ ຢາຊຸດເນາະ ສາມເມັດ. ຢາຊຸດ ອັນນີ້ກໍຊຸດເປັນຫວັດ ເປັນໄຂ້ ເປັນໄອ ໃຊ້ໄດ້ເບິດ. ນີ້ໆ ໂຕນີ້ນຳແດ່ ນີ້ເນາະ. ເອົາ ສີ່ເມັດ ກິນນ້ຳຫຼາຍໆເດີ. ເອົາ ດຽວອ້າຍແສນກໍເອົາຢາມາໃຫ້ອີກຈັກໜ້ອຍນີ້. ກິນຫຼາຍໆເດີ ນ້ຳເດີ. ເອົາ ກິນເຂົ້າໄປ. ມີຢາຢູ່ເນາະ? ເອີ ມີຢູ່ ມີຢູ່. ບໍ່ສຳບາຍພີ່ນ້ອງເອີຍ ຈັກຊິເຮັດຈັ່ງໃດ. ດຽວກໍຊິຊື້ຢາມາເພື່ອອີກ ຊິພາໄປກວດ ເພື່ອຢ້ານເປັນໄຂ້ຍຸງໄຂ້ປ່າຫຍັງເນາະ. ຍັງບໍ່ຮູ້. ບ່າວແສນກໍເອົາຢາມາໃຫ້. ເອົາ ຂອບໃຈ ຂອບໃຈອ້າຍເພິ່ນເດ້. ໂດຍ ໂດຍ. ເອົາ ພີ່ນ້ອງເອີຍ ຊິໄດ້ພາເພິ່ນໄປຫາໝໍແດ່ ບາງທີຈະພາເຂົ້າເມືອງ. ຊຶມໆເສົ້າໆ. ອາກາດມັນປ່ຽນນະ. ເອີ ເຮົາກໍຍັງເປັນໄຂ້ເປັນຫວັດ. ອາກາດມັນປ່ຽນ. ແຕ່ຮ່າງກາຍເຮົາບໍ່ພ້ອມກໍຄືວ່ານະ. ກິນຫຼາຍໆເດີນ້ຳເດີ ຢ່າກິນໜ້ອຍ. ເອົາ ນຳເຂົ້າໄປ. ເອົາເດີ ເອົາເຂົ້າໄປເດີ ເອົາເຂົ້າໄປເດີ ກືນລົງເລີຍນະ ເມັດນະ ກືນເຂົ້າໄປ. ຢ່າໄປອົມແມ່ຢາ. ເອົາ ຊິດີແລ້ວບັດນີ້ເນາະ ພີ່ນ້ອງເນາະ. ເອົາ ທາງບ່າວແສນ ບ່າວເຜີຍ ເຮົາກໍຈະໄດ້ອຳລາພາຈາກກ່ອນເດີ. ຫຼັງຈາກທີ່ຍໍເສົາເຮືອນຕູ້ໂຈ້ຍເສັດແລ້ວກໍດີໃຈນຳເພິ່ນ. ໂດຍ ທາງບ່າວຫຼ້າ ໂດຍ ໂດຍ ຂອບໃຈ ຂອບອົກຂອບໃຈກັນ. ໂດຍ. ໂອກາດກໍທາງນ້ອງເພິ່ນເປັນຫຼັກເປັນຖານຮຽບຮ້ອຍ ມີທີ່ຢູ່ທີ່ ນັ້ນແຫຼະ ເຮົາກໍຊິໄປດຳເນີນການເລື່ອງນີ້ແຫຼະ ທັງທີ່ດິນ ທັງອີ່ຫຍັງຫຼາຍຢ່າງຢູ່ ໃຫ້ມັນຮຽບຮ້ອຍກ່ອນ. ດຽວທາງບ່າວຫຼ້າຈັດແຈງໝ່ອງພັກໝ່ອງເຊົາເພິ່ນຮຽບຮ້ອຍແລ້ວ ກໍທາງບ່າວແສນເຂົ້າໄປຍິນດີນຳນ້ອງເພິ່ນ. ເອີ ແມ່ນໆໆ ເອົາ ເຂົ້າໄປຍິນດີ ຍິນດີພີ່ນ້ອງເອີຍ ຍິນດີ. ຈັ່ງໃດກໍຊ່ວຍກັນເນາະພີ່ນ້ອງເອີຍ. ມາມື້ນີ້ກໍຖືວ່າ ໃຫ້ນ້ອງເພິ່ນ ພໍ້ທາງນ້ອງ. ແມ່ນ ມາກໍບໍ່ຊື່ນບໍ່ບານ ເປັນໄຂ້ເນາະ. ເອົາ ມື້ໜ້າ ມື້ໜ້າຍັງວ່າກັນເນາະ ມີຫຼາຍມື້ຢູ່. ໂດຍ ໂດຍ ໂອເຄ ໂອເຄ ພໍ້ກັນໃໝ່ເດີ. ເອົາ ສະບາຍດີ ສະບາຍດີ. ໂອເຄເນາະທຸກຄົນເນາະ ຫຼັງຈາກທີ່ເດີນທາງອອກມາຈາກບ້ານຕູ້ໂຈ້ຍເນາະ ເຮົາກໍມາຮອດທາງເມືອງຊົນນະບູລີພີ່ນ້ອງເອີຍ. ນີ້ຕະຫຼາດເມືອງຊົນ ພາເພິ່ນເດີນຕະຫຼາດກ່ອນພີ່ນ້ອງເອີຍ. ພາເພິ່ນເດີນເລາະຕະຫຼາດກ່ອນ. ປາດໂທ້ ຢາກໄດ້ຫຍັງ? ອັນນີ້ຄືເປັນຕະຫຼາດໃຫຍ່ຂອງເມືອງຊົນນະບູລີເນາະພີ່ນ້ອງເນາະ ເມືອງເພິ່ນທີ່ເພິ່ນຢູ່ເນາະ. ຮະ? ເອີ ໄປ ເອົາ ປະທ້ອງເຂົ້າໄປ ເຂົ້າໄປ ພີ່ນ້ອງເອີຍ. ດຽວໃຫ້ເພິ່ນໄປເຂົ້າຫ້ອງນ້ຳກ່ອນພີ່ນ້ອງເອີຍ. ດຽວເຮົາກໍຈະພາເພິ່ນເລາະຕະຫຼາດໜ້ອຍໜຶ່ງ ຈັ່ງຊິໄດ້ເດີນທາງໄປ ພາເພິ່ນໄປເບິ່ງບຸນບັ້ງໄຟພີ່ນ້ອງເອີຍ. ເພິ່ນຢາກໄປບຸນບັ້ງໄຟແຮງ ເພິ່ນວ່າເພິ່ນບໍ່ເຄີຍເຫັນຈັກເທື່ອເນາະ. ນີ້ພີ່ນ້ອງ ເພາະວ່ານ້ອງຢູ່ໂຕຄົນດຽວພີ່ນ້ອງເອີຍ ກໍເລີຍວ່າເອົາໄປນຳ. ເອົາ ໃຫ້ເພິ່ນເຂົ້າຫ້ອງນ້ຳກ່ອນພີ່ນ້ອງ. ໄປພີ່ນ້ອງເອີຍ ນີ້ ຂ້ອຍຊິພາເພິ່ນມາເລາະຊື້ ພີ່ນ້ອງເອີຍ ເພິ່ນຢາກເພິ່ນຫຍັງເນາະ ຊິຊື້ໃຫ້ເພິ່ນກິນພີ່ນ້ອງເອີຍ. ລູກເຜິ້ງເດີ. ເທົ່າໃດນະ? ລູກເຜິ້ງ ໝາກແອັບເປິ້ນໝາກເທົ່າໃດລຸງ? ໝາກເທົ່າໃດ? ໝາກແອັບເປິ້ນໂລໃນໃດ? ໝາກເທົ່າໃດນີ້? ເອົາເປັນໂລນະ ໝາກ 10 ພວກເຈົ້າຊິບໍ່ເອົາ ມັນແພງ. ເອົາເປັນໂລ ເຄິ່ງໂລກໍໄດ້. ໝາກ 10,000 ເອົາ ເຄິ່ງໂລ 20,000 ເອົາເປັນ ເອີ ເອົາ 20,000 ເອີ ເອົາ 20,000 ກໍໄດ້. ແພງຢູ່ເນາະ ພີ່ນ້ອງ. ຊິຊື້ແອັບເປິ້ນໃຫ້ເພິ່ນກິນ ພີ່ນ້ອງ. ຊື້ແລ້ວກໍຊິໃຫ້ເພິ່ນເດີນທາງໄປຕໍ່. ເອີ ແລ້ວ ແລ້ວ 3,000 ອັນນີ້ຄື 20,000 ນະພີ່ນ້ອງເນາະ. ໂທ້ ເພິ່ນຕື່ມໃຫ້ເພິ່ນນະ. ຕິບເຂົ້າກໍເອົາລົງມາເລີຍ. ເອົ້າ ຊິຊື້ໃຫ້ເພິ່ນກິນ ມາເອົາໄວ້ເພິ່ນ. ໝາກລຳໄຍຍັງມີຍາມນີ້ຢູ່. ຮະ? ໝາກແຕງມັນບໍ່ໄດ້ຂາຍບໍ່? ມີທຸກຍາມເດ້ ໝາກລຳໄຍ ໝາກຜົນລະໄມ້. ແມ່ນ. ຍາມລູກເຜິ້ງຫັ້ນ ເນາະ ຫວານໆຫັ້ນ. ເອີ ເອົາ ມີຮອດລູກເຜິ້ງລູກມິ້ມເນາະ ພີ່ນ້ອງເອີຍ ນີ້. ໂອ້ ນ້ຳເຜິ້ງສົດເລີຍພີ່ນ້ອງ. ຮະ? ນ້ຳເຜິ້ງສົດເລີຍເນາະ. ແມ່ນ. ຂວດເທົ່າໃດນີ້ຮະ? ຂວດລະແສນບໍ່ນີ້? ບໍ່ໄດ້ ນ້ຳເຜິ້ງເດືອນ 5 ນະ. ລອງເບິ່ງໂລດ. ຫຼຸດບໍ່ໄດ້ບໍ່? ຫຼຸດບໍ່ໄດ້ບໍ່? ນ້ຳຕານມັນແພງບໍ່? ເອົາເລີຍເດີ. ຄືວ່າຫຼຸດບໍ່ໄດ້ດອກ ນ້ຳຕານມັນແພງຕິ. ພີ່ນ້ອງ ເພິ່ນມີລູກເຜິ້ງນຳແດ່ ເບິ່ງ. ອໍ ເຜິ້ງເດືອນ 5 ເພິ່ນວ່າ ເພິ່ນວ່າຕໍ່ເພິ່ນຫຼຸດບໍ່ໄດ້ດອກ ນ້ຳຕານມັນແພງ ເພິ່ນວ່າ. ເອົາ ພີ່ນ້ອງເອີຍ ໄປ ເຮົາຊິໄດ້ພາເພິ່ນເດີນທາງໄປຫາບ່າວພອນ ພີ່ນ້ອງເອີຍ. ເພິ່ນຢາກໄປຫຼິ້ນເຮືອນບ່າວພອນ ຢາກໄປເຮືອນບ່າວພອນບໍ່? ໄປເບິ່ງເຮືອນບ່າວພອນ. ບ່າວອາເວີຍຊິໄປຢ້ຽມຢາມຢູທູບເບີແຕ່ລະຄົນ ພີ່ນ້ອງເອີຍ. ເພິ່ນວ່າຊິໄປເຮືອນບ່າວພອນ ຫຼັງຈາກຊື້ຜົນລະໄມ້ໃຫ້ກິນແລ້ວ ແລ້ວກໍກິນເຝີເນາະ. ພີ່ນ້ອງ ແລ້ວກໍຊິພາເພິ່ນໄປກິນອັນນ່າ ເຝີ ພີ່ນ້ອງເອີຍ ແລ້ວກໍຊິໄດ້ເດີນທາງຕໍ່ໄປເນາະ ພີ່ນ້ອງເນາະ. ພີ່ນ້ອງເອີຍ ນີ້ ເຫັນບໍ່ ພີ່ນ້ອງເນາະ ກໍເດີນທາງມາຮອດຮ້ານເຝີແລ້ວ ພີ່ນ້ອງເອີຍ. ນີ້ ເອົາ ພີ່ນ້ອງເອີຍ ຕໍ່ໄປນີ້ກໍໃຫ້ເພິ່ນກິນເຝີກິນຫຍັງກ່ອນ. ຈັກໜ່ອຍກິນເຝີແລ້ວກໍຊິພາກັນໄປເນາະ ພີ່ນ້ອງເນາະ. ໂອເຄເນາະ ຄລິບນີ້ກໍບໍ່ມີຫຍັງຫຼາຍເນາະ ພີ່ນ້ອງເນາະ. ຫຼັງຈາກມາແຕ່ຕູ້ໂຈ້ຍ ເຮົາກໍມາແວະກິນເຂົ້າກິນນ້ຳ ແລ້ວຈະໄດ້ເດີນທາງຕໍ່ໄປເນາະ ພີ່ນ້ອງ. ຍັງໄກເຕີບ ປະມານຢູ່ 40 ກິໂລເນາະ ພີ່ນ້ອງເນາະ. ໂອເຄ ເຮົາກິນເຝີແລ້ວ ເຮົາຈະໄດ້ອອກໄປ. ໂອເຄເນາະ ພີ່ນ້ອງ ພໍ້ກັນໃໝ່ຄລິບໜ້າ ບາຍບາຍ ຕອນກິນເຝີ.